ສາວງາມບ້ານປ່າ. ການອາບນ້ຳໃນເຂດຊົນນະບົດ ພີ່ນ້ອງເອີຍ. ສານໃສ່ສະບູຫຍັງຄືຂາວແທ້ ບໍ່? ເອົາ ທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ ເຊິ່ງມື້ນີ້ເຮົາກະມາເລາະວິຖີຊົນນະບົດຄືເກົ່າພີ່ນ້ອງເອີຍ. ເອົາ ຖ້າມາຮັບມາຊົມນຳກັນ. ກ່ອນຈະໄປຮັບຊົມ ຢ່າລືມຝາກກົດຕິດຕາມແດ່ເດີພີ່ນ້ອງ. ສະບາຍດີ. ນີ້ຈະເປັນເດັກນ້ອຍໃນເຂດຊົນນະບົດນີ້ເນາະ ເຂົາເຈົ້າກະບໍ່ເຄີຍເຫັນກ້ອງພີ່ນ້ອງເອີຍ ບໍ່ເຄີຍເຫັນຄົນມາຖ່າຍແບບນີ້ ກະພາກັນເບິ່ງ. ເອົາ ສະບາຍດີ. ມື້ນີ້ເຮົາກະມາຫານ້ອງຊານເນາະ ເຊິ່ງມື້ນັ້ນເຮົາກະໄດ້ຖ່າຍນ້ອງແລ້ວ ມື້ນີ້ເຮົາກໍມາອີກເນາະ. ນ້ອງເພິ່ນກຳລັງຫົດຜັກຢູ່ພີ່ນ້ອງເອີຍ. ເອົາລະເບິ່ງກ້ອງເລີຍ ເດັກນ້ອຍເຕັມເລີຍພີ່ນ້ອງເອີຍ ມາເບິ່ງ ເຂົາເຈົ້າບໍ່ເຄີຍເຫັນຄົນມາຖ່າຍຄລິບແບບນີ້. ນີ້ກໍຄືນ້ອງຊານເນາະ. ເພິ່ນກຳລັງຕັກນ້ຳໄປຫົດຜັກນ້ອງເອີຍ. ນີ້ເຂດຊົນນະບົດ ຫ່າງຈາກຕົວເມືອງປະມານ 40 ກິໂລແມັດ ປະມານ 50 ກິໂລແມັດນີ້ແຫຼະພີ່ນ້ອງ. ໝູ່ບ້ານນີ້ເປັນໝູ່ບ້ານທີ່ໄກທີ່ສຸດຈາກຕົວເມືອງ. ບ່ອນນັ້ນເຂົາເຈົ້າກຳລັງອາບນ້ຳພີ່ນ້ອງເອີຍ ອາບນ້ຳ ຈະເປັນນ້ຳບໍ່ ນ້ຳບາດານເນາະ. ຫຼາຍຄົນເຂົາເຈົ້າກໍມາອາບຢູ່ນີ້ເນາະ ເພິ່ນບໍ່ໄດ້ໄປອາບນ້ຳຢູ່ເຊ. ສາວເບິ່ງກ້ອງແດ່ ເພິ່ນກຳລັງເກືອໝູເນາະ. ເອົາ ເບິ່ງກ້ອງແດ່ ເບິ່ງກ້ອງແດ່ ເພິ່ນອາຍເນາະ. ນ້ອງຊານ ເພິ່ນຊື່ນ້ອງຊານ ກຳລັງເກືອໝູພີ່ນ້ອງ. ບັນຍາກາດຍາມແລງ. ສາວງາມບ້ານປ່າ. ສະບາຍດີນ້ອງສາມ ມີແຟນແລ້ວບໍ່? ຮະ? ຍັງບໍ່ມີເພິ່ນວ່າ ພີ່ນ້ອງເອີຍ ຍັງໂສດຢູ່ເນາະ. ນ້ອງສານອາຍຸຈັກປີ? ປະມານ 10 ກວ່າ ເຈົ້າອາຍຸນີ້ ປະມານລະ ປະມານມັນເລີຍ ເບິ່ນ 15 ປີ ປະມານ 15 ປີນີ້ແຫຼະພີ່ນ້ອງ. ເພິ່ນຍັງໂສດເດ້ ສາວງາມໃນປ່າລຶກ ສາວງາມໃນຊົນນະບົດ. ເນາະ ທັນເບິ່ນບໍ່ ສິປົວບໍ່? ເພິ່ນວ່າຍັງໂສດຢູ່ເດ້ພີ່ນ້ອງເອີຍ. ເຄີຍມີຢູ່ບໍ່ຜູ້ບ່າວມາຫານະ? ສະອຶຍນະບໍ່? ເອີ ສະອຶຍນະເປາະ ແຕ່ວ່າຕອນເບິ່ນສິປົວເນາະ. ເພິ່ນວ່າມີຜູ້ບ່າວມາຫາຢູ່ ແຕ່ວ່າບໍ່ມີແຟນເນາະ. ໂອ້ ປະລົວແຕ່ວິລແຫຼະ ວິລຍາເບິ່ມ ວິລເນົາ. ໂອ້ ຈາກບ້ານນາລາວໃຫຍ່ ສ່ວນຫຼາຍຜູ້ບ່າວຈາກບ້ານນາລາວໃຫຍ່ມາຫຼິ້ນເພິ່ນເນາະ ມາລົມນຳ. ເຮືອນນ້ອງຊານນີ້ເພິ່ນຕຳເສັ້ນເດ້ພີ່ນ້ອງເອີຍ. ຄືຊິແມ່ນນ້ອງຊານແຫຼະຕຳນີ້ ນາວຕານນີ້. ໂອ້ ນ້ອງຊານນີ້ພີ່ນ້ອງເອີຍ ເພິ່ນຕຳນີ້. ເພິ່ນນັ້ນແຫຼະຕຳພີ່ນ້ອງເອີຍ ຕຳເສັ້ນນີ້. ເຮືອນແຕ່ດັ້ງເດີມພີ່ນ້ອງເອີຍ ເຮືອນແຕ່ເກົ່າແຕ່ກີ້ ເຂດຊົນນະບົດຫ່າງໄກຈາກຕົວເມືອງ. ບ້ານເພິ່ນກະ ບາງຄົນກະຍັງຄືເກົ່າເນາະ ບາງຄົນກະໄດ້ເຮືອນຫຼັງໃໝ່. ເພິ່ນກຳລັງເຮັດດອກແຄມຢູ່ເນາະ. ເພິ່ນກະປະມານນີ້ພີ່ນ້ອງເອີຍ. ເພິ່ນກຳລັງເຮັດບັນໄດເຮືອນນະພີ່ນ້ອງ ກຳລັງເຮັດບັນໄດເຮືອນ. ລະຊຸຍສະຫງ່າຍ ເພິ່ນປະສົມດິນຊາຍ ແລ້ວກະຊີມັງເນາະ. ເພິ່ນກຽມຊິເຮັດຄັນໄດນີ້ ບັນໄດນີ້ພີ່ນ້ອງ. ເພິ່ນຕາກດອກແຄມເດ້ພີ່ນ້ອງເອີຍ. ເຮືອນດັ້ງເດີມພີ່ນ້ອງເອີຍ ເພິ່ນເຮັດ ເພິ່ນອັນນັ້ນເດ້ ໄມ້ແປ້ນເພິ່ນນະ ເຮືອນດັ້ງເດີມ. ເດັກນ້ອຍໄລ່ຕາມຫຼາຍຄົນ. ນ້ອງຊານເພິ່ນກຳລັງອາບນ້ຳຢູ່ພີ່ນ້ອງເອີຍ. Kmor pi nao ke? Bah. Kmor ke? Bah. ນີ້ຈະເປັນໂຊລາເຊວພີ່ນ້ອງເອີຍ ເພິ່ນປົມນ້ຳຈາກລຸ່ມນີ້ເນາະ ໄປຫານັ້ນໃນແທ່ງ ແລ້ວກະປ່ອຍລົງບ່ອນນີ້ເລີຍ. ການອາບນ້ຳໃນເຂດຊົນນະບົດພີ່ນ້ອງເອີຍ. ນະປະເດາະສະມອນນຳບົນປຸ້ຍບໍ່? ເດາະນະນີ້ເດາະສະມອນ ເດາະສະມອນຕິ. ງາມເດ້ນ້ອງຊານນີ້ພີ່ນ້ອງ. ນ້ອງຊານໃສ່ສະບູຫຍັງຄືຂາວແທ້? ບໍ່ ສະບູເຕີມເຈາະກະລະ ບຣາໃຫ້ ນີ້ສະບູຂອງເພິ່ນໃສ່ພີ່ນ້ອງເອີຍ ສະບູມະນາວບໍ່? ບໍ່ໜາວບໍ່? ໂອ້ ສະແງນ ອ້າວ ລຳເປີຍເລີຍເຫລອ? ດັ່ງນັ້ນເພິ່ນກະອາບນ້ຳຄືກັນເນາະ. ນີ້ນ້ຳກະອອກກະປະມານນີ້ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ສຳລັບຄລິບນີ້ກະຂໍຈົບລົງພຽງເທົ່ານີ້ເນາະ. ເອົາ ຝາກກົດຕິດຕາມແດ່ເດີພີ່ນ້ອງ ເພື່ອຮັບຊົມຄລິບຕໍ່ໄປ.